ສາມທະຫານເສືອກິນຫົວອາຫານ ເອົາຫົວອາຫານແຊ່ນ້ຳໃຫ້ສາມທະຫານເສືອກິນ ເບິ່ງວ່າຄວາມວ່ອງໄວເພິ່ນຊິກິນໄດ້ຈັກວິຈັກນາທີ. ເພິ່ນກຳລັງລີບເລັ່ງຢູ່. ລະເຂົ້າກ້ອງ ເຂົ້າກ້ອງ ເອົາ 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 ບັກເຖິກຫັ້ນ. ອັນນີ້ນາງດາພຸ້ນເນາະ ອັນຂາຂາວໆນີ້ເນາະ. ໂອ້ ໝຸນພໍປານໃບພັດລົມເວີຍ ໝຸນປານໃບພັດລົມ. ກິນເບິ່ງດູ ໂຕໃດຊິກິນເກັ່ງ ລອງເບິ່ງດູ. ລອງເບິ່ງເອົາ ໝຸນຕິວໆ ໝຸນຕິວໆ ໝຸນໄປ ໝຸນໄປ ໝຸນພໍປານຕີບານເວີຍ ໝຸນໄປ ໝຸນໄປ. ຈັງຫວະສາມໃບພັດລົມ ພັດລົມສາມໃບ. ເອົາ ເອົາ ໝຸນໄປ ເອົາ ໂຕໃດຊິເກັ່ງກວ່າໝູ່ ໂຕໃດຊິເໜືອໝູ່. ເອົາ ນ້ຳຫຼາຍກວ່າຫົວອາຫານເນາະ. ອັນນີ້ແມ່ນພໍ່ພັນ ແມ່ພັນ ເຖິກໜຶ່ງ ແມ່ສອງ ລ້ຽງໄວ້ເຮັດພໍ່ພັນແມ່ພັນໂດຍສະເພາະ. ສົນໃຈວິທີການ ຫຼືວ່າຮູບການລ້ຽງໝູ ຖືວ່າທັກມາທາງເບີ 96703815 ແມ່ນເບີວອດແອັບ. ຄັນເຟສບຸກລະແມ່ນເປັນຕົວລາວເນາະ ສຸນິສັກ ຈັນໂສດາ ທັກມາຖາມໄດ້. ອັນນີ້ລ້ຽງໝູນ້ອຍເຮັດແມ່ພັນ ຕົ້ນທຶນນ້ອຍເນາະ ເຮົາກໍເລີຍບໍ່ມີເງິນຊື້ຕົວໃຫຍ່ມາ ເຮົາກໍເລີຍລ້ຽງໝູນ້ອຍ ລ້ຽງເອົາ ມັນກໍໃຫຍ່ປີໜຶ່ງ ຖືວ່າເປັນເຊີງເນາະ. ອັນມາລ້ຽງຮອດວັນທີ 7 ຮອດ 2 ເດືອນພວກນີ້ເນາະ ແຕ່ພວກຢູ່ຄອກຫັ້ນໃຫຍ່ລະ ໃກ້ຊິເປັນເຊີງລະ ຕົວໜຶ່ງຫັ້ນໃກ້ຊິເກີດ. ເອົາ ບັກເຖິກໄປກ່ອນໝູ່ລະ ເຖິກໄປກ່ອນໝູ່ແລ້ວ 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 ກັບມາຕໍ່ສູ້ອີກ. ທ້ອງຢູ່ຊິແຕກລະແຕ່ລະໂຕນະ. ຜູ້ຫຼໍ່ຖືວ່າສຽງກະບໍ່ມ່ວນເນາະ ຖືວ່າແມ່ນອົດຟັງ ອົດຟັງນຳກັນ. ໜ້າຕາກະບໍ່ດີ ຄົນດຳ ແຕ່ຫົວໃຈຫຼໍ່. ອາຊີບລ້ຽງສັດ ທ່ານນ້ອຍຄອຍຮັກ ເປັນຄົນຮັກສັດເນາະ ແຕ່ວ່າລ້ຽງໝູ ແມ່ພັນສາມໂຕ ແຕ່ວ່າໃຫຍ່ເບິດລະ. ເອົາ ອີ່ມແລ້ວ ອີ່ມແລ້ວຫວາ ເນາະ ແຕ່ວ່າໜ້າຮັກກວ່າໝູ່ໂຕນັ້ນເນາະ ຕຸ້ຍກວ່າໝູ່ ເຮັດອຸລຸຍຢູ່ ໂຕນີ້ກໍຕຸ້ຍ. ເອົາ ມາຮອດນີ້ເຮົາກໍອຳລາຄວາມລົມນຳຄລິບ ຂໍຈົບ ຂໍຂອບໃຈ. ໂອກາດໜ້າພໍ້ກັນໃໝ່ຄລິບໜ້າ.